ຈັບປັບປຸງຖະໜົນ 1D ໃຫ້ດີຂຶ້ນ ແລະ ເກັບຄ່າຜ່ານທາງ. ແຂວງໄຊສົມບູນໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງທາງຫຼວງແຫ່ງຊາດ 1D ເລີ່ມແຕ່ຂົວນ້ຳແຊ່ໜອນ ຫາຂົວນ້ຳໝາງ. ພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງທາງຫຼວງແຫ່ງຊາດເລກທີ 1D ເລີ່ມແຕ່ຂົວນ້ຳແຊ່ໜອນ ຫາຂົວນ້ຳໝາງ ເຊັນຕາງໜ້າໃຫ້ອົງການປົກຄອງແຂວງໄຊສົມບູນ ໂດຍທ່ານ ໄຊສົມພັນ ດີເຕັງເບຍຈື່ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ທ່ານ ໄຊຍະວົງ ຈິດຕະວົງ ຫົວໜ້າພະແນກການເງິນແຂວງ ແລະ ຝ່າຍບໍລິສັດແມ່ນທ່ານນາງ ເທບພະລັກ ຄຳວິສອນ ອຳນວຍການບໍລິສັດ PSL ແລະ ທ່ານນາງ ສອນດາລາ ເມືອງຈະເລີນ ຮອງອຳນວຍການບໍລິສັດ PSL ກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ. ໂດຍຊອງໜ້າ ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ ແລະ ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງອົງການປົກຄອງແຂວງ ແລະ ຝ່າຍບໍລິສັດເຂົ້າຮ່ວມເປັນສັກຂີພະຍານ. ໃນພິທີ, ທ່ານ ຄຳຫຼ້າ ວົງຫຼໍ່ຄຳ ຫົວໜ້າຂະແໜງຂົວທາງ ແລະ ທາງນ້ຳ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ຂອງໂຄງການດັ່ງກ່າວ, ພ້ອມທັງລາຍງານໂດຍຫຍໍ້ກ່ຽວກັບພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 1D ເລີ່ມແຕ່ຂົວນ້ຳແຊ່ໜອນ ບ້ານຊຽງຄົງ ເຂດແດນແຂວງຊຽງຂວາງ ຫາຂົວນ້ຳໝາງ ບ້ານວັງໄຮ ເຂດແດນແຂວງບໍລິຄຳໄຊ ເມືອງທ່າໂທມ ແຂວງໄຊສົມບູນ ກິໂລແມັດ 66+000 ຫາກິໂລແມັດ 145+000 ລວງຍາວ 79 ກິໂລແມັດ ໃນຮູບແບບປະສົມປະສານລະຫວ່າງສັນຍາທີ່ຈັດຕັ້ງປະຕິບັດ ແລະ ມອບເໝົາ ແລະ ເກັບຄ່າຜ່ານທາງຕາມເສັ້ນທາງສາທາລະນະ.